ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີວັນທີ 27 ເນາະ ເດືອນກໍລະກົດ ປີ 2023 ພີ່ນ້ອງ. ໃນຕອນນີ້ທີ່ພ້ອມດ້ວຍທີມງານກໍຢູ່ທີ່ບ້ານເຫຼົ່າໜາດ ຫຼືວ່າວັດບ້ານເຫຼົ່າໜາດພີ່ນ້ອງ. ພໍດີມີ FC ຈາກຕ່າງປະເທດເນາະ ທີ່ວ່າເພິ່ນໄດ້ໃຫ້ພີ່ນ້ອງຕິດຕໍ່ມາຫາທາງທີມງານເນາະ ແລ້ວກໍໄດ້ຝາກປັດໄຈມາເພື່ອຮ່ວມສົມທົບງົບປະມານໃນການຊື້ກະໂລປູພື້ນສາລາໂຮງທຳຢູ່ທີ່ວັດເຫຼົ່າໜາດແຫ່ງນີ້. ເຊິ່ງຈຳນວນເງິນທີ່ເພິ່ນຝາກມານີ້ ເພິ່ນໄດ້ຝາກມາທາງເງິນກີບເນາະ ພີ່ນ້ອງ ເພິ່ນໄດ້ຝາກມາຫາທີມງານ ເຊິ່ງມີລາຍຊື່ທີ່ເພິ່ນໄດ້ແຈ້ງມາດັ່ງນີ້ ແມ່ຄຳເຊີນ ແກ້ວຫານເມ 200 ໂດລາ. ແກ້ວຫານນ້ຳຕິ. ແມ່ຄຳເຊີນ ແກ້ວຫານມານ ເອົາ ຂຽນເອົາໄດ້ຄູ່ມື. ແມ່ຄຳເຊີນ ແກ້ວຫານເມ ເອົາ ເຈັບເຫຼັ້ນ. ແມ່ຄຳເຊີນ ແກ້ວຫານາມ 200 ໂດລາ ຈາກ USA ແລ້ວກະຜູ້ທີ່ເພິ່ນບໍ່ປະສົງອອກນາມຈາກ USA ຄືກັນ 200 ໂດລາ ໄດ້ຝາກມາທາງພີ່ນ້ອງເພິ່ນເນາະ ເຊິ່ງພີ່ນ້ອງເພິ່ນໄດ້ໂອນໃຫ້ມາເປັນເງິນກີບ ກໍຄື 8,600,000 ກີບ. ເພິ່ນບອກວ່າໃຫ້ຖວາຍທີ່ວັດບ້ານເຫຼົ່າໜາດ ເພື່ອຮ່ວມຊື້ກະໂລປູພື້ນສາລາໂຮງທຳ ເປັນຈຳນວນ 7,600,000 ກີບ ແລ້ວກະຈຳນວນໜຶ່ງເພິ່ນບອກວ່າສະໜັບສະໜູນເປັນຄ່ານ້ຳມັນ ເປັນຄ່າເດີນທາງມາເນາະ. ກະຂອບບຸນຂອບໃຈຫຼາຍເດີພີ່ນ້ອງທາງ USA ເນາະ ແລ້ວກະຜູ້ທີ່ວ່າເພິ່ນໄດ້ປະສານງານເນາະ ມາທາງທີມງານ ກະຂອບໃຈຄືກັນເນາະ. ຕອນນີ້ກະໄດ້ຕຽມງົບປະມານມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແລ້ວກໍຈາກຄັ້ງກ່ອນທີ່ເພິ່ນໄດ້ຂໍມາເນາະ ກໍຄືຢາກໃຫ້ບິນໂດຣນເບິ່ງພາບມຸມສູງຂອງວັດ ແລ້ວກະເບິ່ງພາບມຸມສູງຂອງໝູ່ບ້ານ ແຕ່ວ່າເທື່ອນັ້ນຫັ້ນບໍ່ທັນໄດ້ຖືໂດຣນມາ ເນື່ອງຈາກວ່າໂດຣນຢູ່ວຽງຈັນເນາະ ກໍເລີຍມາເທື່ອນີ້ກໍໄດ້ນຳໂດຣນມາ ພີ່ນ້ອງເພິ່ນຂໍມາອີກ ໄດ້ຖືໂດຣນມານຳເນາະ ແລ້ວກໍເພິ່ນຢາກໃຫ້ໄປຖ່າຍໂຮງຮຽນ ແຕ່ວ່າເບິ່ງວ່າເວລາເຮົາຊິພໍບໍ່ ເພາະວ່າມື້ນີ້ຫຼັງຈາກທີ່ໄດ້ມາວັດກໍຊິເຂົ້າໄທເລີຍ ເພາະວ່າຈະເດີນທາງດ້ວຍລົດສາທາລະນະເນາະ ກໍຕ້ອງໄດ້ໄປໄວໜ້ອຍໜຶ່ງ ເພາະວ່າລົດນີ້ຊິປິດຕາມເວລາລັດຖະການພີ່ນ້ອງ ໃນການຂ້າມດ່ານເນາະ. ຄັນເຮົາໄປຊ້າກໍຊິບໍ່ມີລົດຂ້າມ ກໍເລີຍຕ້ອງໄດ້ຟ້າວໄປນັ້ນເອງເນາະ. ວຽກທາງພຸ້ນຍັງບໍ່ຈົບພີ່ນ້ອງ ມາເຄຍງານທາງຝັ່ງພີ້ ແລ້ວກໍກັບໄປອີກ. ມາ ແລ້ວບໍ່ລົດ ຕົກລົງ. ຕອນນີ້ເຮົາກໍໄດ້ຢືມໂທລະສັບນ້ອງນາເນາະ ໃນການທີ່ຈະບິນໂດຣນ ເພາະວ່າໂດຣນນີ້ໃຊ້ສະເພາະກັບໄອໂຟນໄດ້ເທົ່ານັ້ນ ສ່ວນທິບນີ້ບໍ່ມີໄອໂຟນເນາະ. ປົກກະຕິກໍເປັນຄົນທີ່ແບບວ່າໃຊ້ໄອໂຟນບໍ່ເປັນ ກໍເລີຍບໍ່ມີໄອໂຟນພີ່ນ້ອງ ໃຊ້ແຕ່ຊຳຊຸງມາຕະຫຼອດ. ພີ່ນ້ອງ ຕອນນີ້ພະຍານາກເນາະ ເພິ່ນເຮັດແລ້ວແລ້ວ. ຕອນເຮົາມາຫັ້ນບໍ່ທັນໄດ້ເຮັດແລ້ວປານນີ້ພີ່ນ້ອງ ຫາກະຂຶ້ນຫ້າງຂຶ້ນໂຄງ ແລ້ວກະຫົວພະຍານາກບໍ່ທັນໄດ້ສຳເລັດ ຍັງເປັນເຫຼັກສີກະເດເນາະໃນຕອນນັ້ນ ແຕ່ວ່າຕອນນີ້ສ້າງເສັດສົມບູນແລ້ວເນາະເດ. ແລ້ວກະສຳລັບກະໂລເນາະ ຕອນນີ້ກະໂລນີ້ເພິ່ນກໍຖືວ່າປູໄປຫຼາຍແລ້ວເດ້ນີ້ພີ່ນ້ອງ. ສະບາຍດີ. ໂດຍ ສະບາຍດີ. ໂອ້ ກະໂລນີ້ປູເກືອບແລ້ວແລ້ວເນາະ. ຍັງໜ້ອຍໜຶ່ງນະ. ຍັງໜ້ອຍໜຶ່ງ. ຍັງຈັກແກັດນີ້ບັດນີ້? ຍັງ 85 ແກັດ. ໂອ້ ຍັງ 85 ແກັດເນາະ. ໂດຍ ຝົນຕົກພີ່ນ້ອງເອີຍ ມາໃນທາງ ທາງໃນກໍຄົນເຕັມ ກໍເລີຍວ່າຕ້ອງໄດ້ໄວ້ທາງນອກ. ເດ້ ອັນນີ້ເອົາອັນນະໃສ່ນີ້. ໂອ້ ຕ້ອງໄດ້ອັນ ໂອເຄ ກະເນາະ ເທື່ອນີ້ເປັນຮອບທີສອງທີ່ວ່າໄດ້ມາທີ່ວັດເຫຼົ່າໜາດເນາະ ກະໄດ້ມີ ໂດຍ ກະໄດ້ມີພີ່ນ້ອງທາງຕ່າງປະເທດ ທີ່ວ່າເພິ່ນກໍເປັນລູກຫຼານຢູ່ບ້ານນີ້ແຫຼະເນາະ ໄດ້ຕິດຕໍ່ມາທາງພີ່ນ້ອງເພິ່ນ ແລະພີ່ນ້ອງເພິ່ນກໍໄດ້ຝາກເງິນມາທາງທີມງານເນາະ ໃຫ້ນຳມາມອບໃນມື້ນີ້ ເປັນຈຳນວນເງິນກໍຄື 7,600,000 ກີບເນາະ ເຊິ່ງເປັນເງິນຈາກແມ່ຄຳເຊີນ ແກ້ວຫານາມ ຈາກ USA ແລ້ວກໍຜູ້ບໍ່ປະສົງອອກນາມຈາກ USA ລວມກັນເປັນຢູ່7,600,000 ກີບ. ສາວເຊີນນີ້ບໍ່ຈັກ ນ້ອງໄອ້ລ້ຽງນີ້ບໍ່ຈັກ ນ້ອງໄອ້ລ້ຽງ. ໂດຍ. ນ້ອງໄອ້ລ້ຽງນີ້. ໂດຍ ເພິ່ນຝາກມາຫັ້ນຄົນລະ 200 ເນາະ ແຕ່ວ່າເພິ່ນຝາກມາໃຫ້ທາງພີ່ນ້ອງເພິ່ນໂອນມາ ແລ້ວກະເພິ່ນໄດ້ສະໜັບສະໜູນຄ່າເດີນທາງທີມງານມາຈຳນວນໜຶ່ງເນາະ ເປັນຈຳນວນເງິນທີ່ຖວາຍເຂົ້າວັດແມ່ນ 7,600,000 ກີບເນາະ. ນີ້ແມ່ນໄວ້ໃນນີ້ເລີຍເນາະ ແລ້ວກໍມີຜ້າໄຕທີ່ຫຼວງຕາເລັກຈາກຝັ່ງໄທເພິ່ນໄດ້ຝາກມາ ນີ້ບໍ່ຮູ້ວ່າເພິ່ນເອີ້ນເປັນຜ້າໄຕບໍ່ ຫຼືວ່າເປັນຜ້າບ່ຽງເນາະ ແລ້ວກໍມີທຽນພັນສາ ນີ້ແມ່ນຈາກວັດຕີທົດສະເທບ ຈາກກຸງເທບ ເພິ່ນໄດ້ ໂດຍ ເພິ່ນໄດ້ແບ່ງໃຫ້ມາຖວາຍຢູ່ທາງຝັ່ງລາວ ໂດຍ. ໄດ້ໄຫວ້ພະແລ້ວກໍຖວາຍປັດໄຈ ຖວາຍພ້ອມກັນເລີຍແຫຼະ ທູບທຽນ. ແມ່ນໆ ຖວາຍພ້ອມກັນເລີຍ. ກາບເດີ ໄຫວ້ພະບູຊາດອກໄມ້ຊະກ່ອນເນາະ ຈັ່ງຖວາຍ. ກາບເດີ. ໄຫວ້ພະບູຊາພະລັດຕະນະໄຕຊະກ່ອນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສັງໂຄ ສັງຄັງນະມາມິ. ອັນນັ້ນບໍ່ຮັບສິນເຢຍເນາະ ອັນນັ້ນແຫຼະເນາະ ຖວາຍແລ້ວເນາະ. ສິບເຂົ້າ ແລ້ວກ່າວຄຳຖວາຍເດີບາດນີ້. ຈັບ ຖວາຍປັດໄຈ ຖືວ່າເປັນປັດໄຈເງິນກັນເນາະ. ບໍ່ໄດ້ນັບເນາະ. ເດີ ຂ້າຫາສິພາຖວາຍປັດໄຈ ຖວາຍທຽນພ້ອມ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ປັດຈະໂຍ ໂຫຕຸ ອິມານິ ມະຍັງ ພັນເຕ ຕິ ຈີວະ ແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີແມ່ຄຳເສີນ ແກ້ວຫານາມ ຈາກສະຫະລັດອາເມລິກາເນາະ ຜູ້ບໍ່ປະສົງອອກນາມ ແລ້ວກໍຂໍນ້ອມຖວາຍປັດໄຈເປັນເງິນຈຳນວນ 7,600,000 ກີບ ຂໍນ້ອມຖວາຍທຽນຈຳພັນສາແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກໝູ່ຂ້ານ້ອຍທັງຫຼາຍ ຕະຫຼອດການນານເທີນ. ອີກປະການໜຶ່ງ ພວກຂ້ານ້ອຍທັງຫຼາຍ ໝາຍມີຄອບຄົວປ້າເສີນ ຂໍອຸທິດຜົນບຸນຜົນທານສ່ວນນີ້ ໃຫ້ກັບດວງຈິດວິນຍານຂອງທ່ານຜູ້ມີພະຄຸນທັງຫຼາຍ ໝາຍມີບິດາມານດາ ຄູບາອາຈານ ປູ່ຍ່າຕາຍາຍ ຍາດຕິພີ່ນ້ອງລູກຫຼານ ຕະຫຼອດເຖິງເຈົ້າກຳນາຍເວນທຸກໝູ່ເຫຼົ່າ ແລະ ສັບພະສັດທັງຫຼາຍທຸກທົ່ວໜ້າ ທີ່ໄດ້ລ່ວງລັບໄປແລ້ວນັ້ນ ຂໍຈົ່ງມາອະນຸໂມທະນາ ສ່ຽງສາທຸການ ຮັບເອົາຜົນບຸນຜົນທານສ່ວນນີ້ ໃນວັນນີ້ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າໄດ້ຮັບສຸກແລ້ວ ຂໍໃຫ້ໄດ້ສຸກຍິ່ງໆຂຶ້ນໄປເທີນ. ສາທຸ ສາທຸ ປາລິສຸດໂທ ອະນຸໂມທາມິ. ເຮັດແລ້ວແຫຼະບາດນີ້. ຕົວນີ້ບໍ່ໄດ້ອັນນັ້ນບໍ່? ຜ້າໄຕກໍເວົ້າໂລດແຫຼະ. ເຮັດໂລດ. ຖວາຍຜ້າໄຕພ້ອມ ທຽນຈຳນຳພັນສາພ້ອມ ແລ້ວກໍມີປັດໄຈພ້ອມ. ປົງໄກ່ ຕິຈີວະລານີ້ແຫຼະ ຜ້າໄກ່ນະ. ປົງໄກ່ໂລດ ປົງໄກ່ ປົງໄກ່ທຽນນະ. ປົງໄກ່ທຽນນະ. ຖວາຍຜ້າໄກ່ພ້ອມ ທຽນຈຳພັນສາພ້ອມ ແລ້ວກໍມີປັດໄຈພ້ອມ. ໄດ້ແລ້ວ. ອັນທຽນພັນສາກໍເວົ້າຕິຈີວະລານີ້ແຫຼະ ທີ່ອັນນັ້ນນະ ຜ້າໄກ່ນະ. ອັນທຽນພັນສາ ທຽນກັບປະທູບປະທີບນີ້ແຫຼະກໍໄດ້ແຫຼະ. ເຮົາບໍ່ໄດ້ວ່າເປັນພາສາບາລີ ເຮົາວ່າເປັນພາສາລາວກໍໄດ້. ຖວາຍທຽນ. ອໍ ເປັນຄົນຖວາຍໃຫ້ເພິ່ນທີລະອັນເລີຍ ໃຫ້ເພິ່ນຈັບເລີຍ ໄວ້ນະ. ໃຫ້ເພິ່ນຈັບໃຫ້. ອັນນີ້ມັນຕໍ່ກັນເລີຍເດ້. ມັນຕໍ່ກັນເລີຍກໍໄດ້ເລີຍ. ໄດ້ ສູດມາຕໍ່ກັນ. ເຈົ້າອັນນີ້ ເຈົ້າອັນນີ້ໃສ່ ສູດມາຕໍ່ກັນເລີຍ. ກັບອັນຜ້າ ເຈົ້າໃສ່ໃນນີ້ເລີຍ ໃນແຜ່ນ. ມັນຢູ່ນຳກັນ. ເບິ່ງເດີ. ສາທຸ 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 ອະນຸໂມທາມິ. ຄາລະວະຊະກ່ອນ ຈັ່ງໃຫ້ພອນ ຈັ່ງໃຫ້ພອນເດີ. ເບິ່ງກໍໄດ້ເດີ ເງິນຄົບບໍ່? ຄາລະວະຊະກ່ອນ ເພິ່ນຈັ່ງໃຫ້ພອນເດີ. ກາເຍນະ ວາຈາຍະ ວະເຈຕະສະວາ ວະສັງເຄ. ຕຽມເດີ ຕຽມຢາດນ້ຳເດີ ບາດເດີ. ຍະຖາລະຢາດ ເດີ ອະພອນ. ຍະຖາ ວາລິວະຫາ ປູຣາ ປູເຣນຕິ ສາຄະລັງ ອິເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ ທານຕິ ອາຍຸ ວັນໂນ ສຸຂັງ ຢາດນ້ຳເລີຍ ພະລັງ ອັດຖະສິເມ ອາກາສິເມ ຍາຕິມິດຕາ ສະຂາ ຈາເມຕິ. ຈົບບັດນີ້. ໂອ້ ມັນບິນໄປແລ້ວ. ມາ ບັດນີ້ກໍລາເລີຍເດີ ແລ້ວ ຫັນທະທານິ ມະຍັງ ພັນເຕ ອະປຸດສະມະ ພະຫຸກິດຈະມະຍັງ ພະຫຸກະລະນີຍາ ຍັດສະດາ ຕຸມເຫຫິ ກະລັງວາ ຍະຖາ. ສາທຸ ພັນເຕ ສາທຸ ພັນເຕ. ແລ້ວ ແລະແມ່ອອກ ບຸນນຳຄ້ຳຊູ ຢູ່ດີມີແຮງ ສຸກກາຍສຸກໃຈ ໃຫ້ໝັ້ນໃຫ້ຍືນ ແລະຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກ ຄວາມສຸກ ຄວາມລ່ຳຄວາມລວຍ ບໍ່ໃຫ້ຊວຍຈັກເທື່ອເດີ ໃຫ້ມີອາຍຸສຸຂັງພະລັງ ໝັ້ນຍືນ ໝັ້ນຍືນ ໄດ້ແລ້ວ. ຂະນ້ອຍທັນລົດເດີ ມື້ແລງນີ້ ໄປທາງໃດໃຫ້ຕະຫຼອດປອດໄພ. ໄປໄທມື້ແລງ. ໂດຍ ໂດຍ ແມ່ນ. ໂອ້ ແລະໄປທາງໃດກໍເດີນທາງຕະຫຼອດປອດໄພແລ້ວ ສ້າງວັດສ້າງວາ ມີຄວາມສຸກຄວາມຈະເລີນ ໄປທາງໃດກໍຕະຫຼອດປອດໄພ. ນີ້ຕໍ່ໄປກໍໄດ້ບຸນຄ້ຳນຳສູ່ແລ້ວ ໃຫ້ໄດ້ຊ່ວຍຊາດຊ່ວຍສາສະໜາຕໍ່ໄປ. ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ເງິນໄຫຼນອງທອງໄຫຼມາແຫຼະ. ດຽວນີ້ມີເພິ່ນສົ່ງມາສົມທົບ 7 ລ້ານ 6 ນີ້ພໍບໍ່? 85 ແກັດ ບັດນີ້ 10 ປາຍ 80 ປາຍ ຍັງບໍ່ພໍບໍ່? ແກັດ 100 ຕະກີ້ແກັດ 170 170 ໂດຍ 174 ບາດ ແນ່ນີ້ຂຶ້ນຢູ່ 190 ບາດ 190 ບາດ. ພໍເຮົາໄລ່ເບິ່ງຍັງຢູ່ 85 ແກັດ ສະເພາະ ໂດຍ ເຮົາຢູ່ດ້ານໃນເນາະ. ໂອ້ ແລະບາດນີ້ຫັ້ນຍັງຕົກຄັນໄດຫັ້ນ. ໂອ້ ລວມຄັນໄດພ້ອມແມ່ນບໍ່? ຄັນໄດແຫຼະຊິຕົກ ໂຕນີ້ 12 ເບິ່ງ 12 ເປັນ 24. ຂໍອະນຸຍາດເດີ ເປັນ 24 ແກັດ ລວມເປັນ 80 ປາຍແກັດເນາະ. ຄັນເຮົາມາບວກເທິງຄັນໄດ ເຮົາຊິຕົກຢູ່ປະມານ 150 ແກັດ. ທີ່ຕິດໄປແລ້ວນີ້ຈັກແກັດລະນີ້? ຕິດໄປແລ້ວ 175 ແກັດ. ໂອ້ ຊີມັງສອງໂຕນ. ແລ້ວກະຕອນນີ້ຍັງ ໂຕໃດຍັງບໍ່ທັນພໍເພິ່ນນີ້? ຍັງບໍ່ທັນພໍ ຍັງນີ້ແຫຼະນີ້ ເລາະໂຕນີ້ ເລາະ ແລ້ວກະແອວຂັນ. ໂດຍ ຍັງສອງຢ່າງເນາະ ເພາະວ່າພະຍານາກແລ້ວແລ້ວເນາະ. ຈ້າ ຈ້າ. ໂດຍ ແລ້ວກະຍັງຂົວເຫຼັກເນາະ ທີ່ເພິ່ນວ່າເພິ່ນຊິໃສ່ລວດເຫຼັກ ໂຕກັນຂະໂມຍ ວ່າຊັ້ນຊະ. ເອີ້ນກັນຂະໂມຍເນາະ. ເຈົ້າ. ໂດຍ ກໍຍັງຫຼາຍຢ່າງຢູ່ເນາະ. ກໍຍັງຫຼາຍຢ່າງ ແຕ່ວ່າແນວໃດກະຂໍຮຽກຮ້ອງທັງຍາດຕິພີ່ນ້ອງຫັ້ນແຫຼະເນາະ. ໂດຍ. ທັງໃກ້ທັງໄກກະແນວໃດກະຂໍເພິ່ງພາອາໄສຜູ້ທີ່ມີເຄື່ອງແກ້ວຂອງທານທິບນີ້ແຫຼ້ວ ມາຊ່ວຍມາຊູໃຫ້ລູກໃຫ້ຫຼານຊາວບ້ານລາວໜາດເຮົານີ້ແຫຼະ. ໂດຍ. ພໍທີ່ວ່າເປັນບ່ອນອະນຸລັກໄວ້ໃຫ້ລູກໃຫ້ຫຼານເລື່ອງຄົນລຸ້ນຫຼັງ. ໂດຍ. ເນາະ ອັນນີ້ກໍຍັງຂາດເຂີນນີ້ແຫຼະ ແຕ່ວ່າໄດ້ມາສ່ຳນີ້ກໍ ໂອ້ຍ ສາທຸແຫຼະ. ສາທຸເນາະ ໄດ້ບຸນນຳຄ້ຳຊູ ພໍໄດ້ມາຊູມາຊ່ວຍ. ໂດຍ. ພວກແຕ່ເຮົາກະ ຄອຍຫຸ້ມໄປແຫຼະ ເອົາໄປເທື່ອເລັກເທື່ອໜ້ອຍ ສ່ຳປັດໄຈທີ່ພວກທ່ານທານມາຫັ້ນແຫຼ້ວ. ເງິນພວກດັ່ງກ່າວນີ້ກໍບໍ່ໄດ້ເອົາໄປໃສ ໄດ້ເຮັດໄປໃນນີ້ແຫຼະ. ໂດຍ. ໃນມື້ນີ້ທາງທີມງານກໍໄດ້ນຳໂດຣນມາພ້ອມເນາະ. ໂດຣນນີ້ກໍຕ້ອງ ໂດຍ ຂອບໃຈຫຼາຍສຳລັບພີ່ນ້ອງ FC ຢູ່ຕ່າງປະເທດທີ່ເພິ່ນໄດ້ສະໜັບສະໜູນມາດົນເຕີບແລ້ວເນາະ. ແລ້ວກະໄມກໍໄດ້ໂຕໃໝ່ໄດ໋ ມື້ນີ້ກໍມີ FC ນີ້ສະໜັບສະໜູນມາ ຕ້ອງຂອບບຸນຂອບໃຈຫຼາຍເນາະ. ກະທີມງານກໍໄດ້ ໂດຍ. ບິນໂລດ ບໍ່ເປັນຫຍັງ. ເພິ່ນຢາກເຫັນພາບມຸມສູງ ກໍເລີຍວ່າ ເຈົ້າ ໂຮງຮຽນມັນຢູ່ສົນເບື້ອງ ນີ້ພາກົກໂຄໃຫຍ່ໂຕນີ້ໄປນີ້. ກຽມໂດຣນຂຶ້ນບິນແລ້ວນະບັດນີ້. ໂດຣນກະຫາກະມາຕັ້ງຄາຢູ່ນີ້ ມັນກໍເລີຍຍັງຍາກໆແດ່ ບໍ່ໄດ້ໃຊ້ໂດຣນ. ແຕ່ກ່ອນໃຊ້ໂທລະສັບໄອໂຟນຂອງອ້າຍເນາະ ເພິ່ນໃຊ້ຢູ່ວຽງ. ໂອ້ຍ ແບັດກໍຍັງຢູ່ ແຕ່ມັນຄືບໍ່ເຊື່ອມກັນ. ຊື້ແພງເຕີບບໍ່ເນາະ ບໍ່ໃຊ່. ໂດຍ 27,000 ຕັ້ງແຕ່ເງິນ 350. 27,000. ຣີໂມດໄມ້ເຊື່ອມຕໍ່ກັບ ຢູ່ນີ້ຈະບໍ່ເຫັນ ບໍ່ແລະ ມັນຢູ່ໜ່ວຍໂທລະສັບໜ່ວຍ ຄືບໍ່ເຊື່ອມກັນ. ບໍ່ເຫັນຕິນີ້. ບໍ່ ບໍ່ແລະ ເຮົາເອົາຈາກຜູກຈາກໜ່ວຍ. ຣີໂມດຄືບໍ່ເຊື່ອມຕໍ່. ນິວ ນິວ ມາຢູ່ເທິງພີ້ ຫຍັບມາພີ້ລູກ ຫຍັບພີ້ ຢ່າໄປໃກ້ປ້າຫຼາຍ ນິວ ນິວ. ມັນຄືບໍ່ເຊື່ອມກັນ ຂ້ອຍກໍງົງ. ຊິບິນແປັບໜຶ່ງ ຢ່າໄປໃກ້ ນິວ ແມ່ວ່າມັນແດດນະ ນິວ. ຂ້ອຍກໍງົງວ່າມັນຄືບໍ່ເຊື່ອມກັນ ມັນເປັນຫຍັງ? ນິວ ປີກລູກ. ນີ້ ຕົວນີ້ກໍບໍ່ໄດ້ເປີດ ຄວາມບໍ່ໄດ້ໃສ່ດົນເລີຍ. ໄດ້ແລ້ວ ບໍ່ໄດ້ເປີດ. ອັນນັ້ນກໍບໍ່ໄດ້ເປີດ ອັນນີ້ກໍບໍ່ໄດ້ເປີດ ແລ້ວກໍວ່າມັນຄືບໍ່ເຊື່ອມກັນ. ໂຕໂດນກໍບໍ່ໄດ້ເປີດ. ຄົງບໍ່ໄດ້ເຮັດແຕ່ເຫິງແລ້ວເດ້. ປີກນິວ ເດ້ໆໆ ປີກແມ່ລູກ ອຸ້ຍ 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 ເຫັນບໍ່ ເຫັນບໍ່ ຂຶ້ນແລ້ວ ຂຶ້ນແລ້ວ. Point updated. Take off. Point updated. ຍັງໄມ່ມີລັອກອິນບັນຊີ ດຽວ ມັນຍັງບໍ່ມີລັອກອິນບັນຊີ. ປີກນິວ ນິວ ມາເຂົ້າຮົ່ມພີ້ລູກ ມາເຂົ້າຮົ່ມພີ້ມາ. ເຈົ້າມີເບີອັນນັ້ນບໍ່? ເຈົ້າມີອັນນັ້ນບໍ່? ຢ່າໄປໃກ້ເດ້ນິວ ຢ່າໄປໃກ້ເດ້ລູກ ມັນແດດນະ ມາເລີຍ ຢ່າໄປໃກ້ເດ້ນິວ ນິວ ເຫັນບໍ່ ເດ້ໆໆ ປ້າເອົາລົງແລ້ວ. ນິວ ນິວ ຍັງ ຍັງບໍ່ໄດ້ໃສ່ອີເມວ. ແດດ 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 ມັນກໍຍັງຫຼົງຢູ່ວ່າຕົວໃດໄປໜ້າຖອຍຫຼັງນີ້ ມັນລືມແລ້ວ. ຫຼົງ ແດດ. ທາງນັ້ນກໍລຸ້ນເອົາແທ້ວ່າ. ມັນບໍ່ມັກເຊື່ອມຕໍ່ ມັນເປັນຫຍັງເຊື່ອມ ຂາດການເຊື່ອມຕໍ່ໄປ. ອັນນັ້ນຕິ ສັນຍານລາວ ສັນຍານ ສັນຍານບໍ່ຢາກດີນີ້. ລົງເອງບໍ່ກຸລະ? ມັນລົງເອງເລີຍເມື່ອກີ້ນະ. ຕອນນີ້ໂດນມີບັນຫາເນາະພີ່ນ້ອງ. ບໍ່ໄດ້ໃສ່ສະດຸນ. ຕັ້ງໃຈວ່າຊິບິນ. ຄັນລົງທະບຽນແລ້ວບໍ່ໜ້າຈະມີບັນຫາຫຍັງນະ ຄັນບໍ່ລົງທະບຽນມັນຂຶ້ນໄດ້ຄືເກົ່າວ່າ ຂຶ້ນໄດ້ໜ້ອຍດຽວ. ແຕ່ກ່ອນມັນກໍຄືຂຶ້ນໄດ້ສູງຢູ່. ລົງມາເອງເລີຍ. ອັນນີ້ມັນລົງມາເອງ. ຂຶ້ນກັບຕັ້ງຄ່າມັນຫັ້ນນະ. ມັນຂຶ້ນໄດ້ຈັກແມັດ? ປະມານ ຮອດບໍ່ 10 10 ປາຍແມັດນີ້ແຫຼະ. ອັນນີ້ກໍໄດ້ນະ. ບໍ່ເຂົ້າເລີຍນີ້ ເນັດບໍ່ມີນີ້. ເນັດບໍ່ມີແລ້ວມັນບໍ່ເຂົ້າແລ້ວ. ໂດນມີບັນຫາໜ້ອຍໜຶ່ງພີ່ນ້ອງ ເນື່ອງຈາກວ່າບໍ່ໄດ້ໃຊ້ດົນແລ້ວເນາະ ມັນມີບັນຫາເລື່ອງສັນຍານ. ເຄີຍໄປບິນບາງບ່ອນທີ່ມັນບໍ່ມີສັນຍານ ຫຼືວ່າສັນຍານອ່ອນ ມັນກໍບິນບໍ່ໄດ້ຫັ້ນນະ. ແຕ່ທາງທີ່ຈິງມັນກໍບໍ່ໄດ້ໃຊ້ວາຍຟາຍໃນການບິນເດ້ ແຕ່ວ່າຖ້າມັນບໍ່ມີສັນຍານເນັດ ສັນຍານມັນບໍ່ເຊື່ອມກັນຢູ່ທີ່ ທີ່ພໍ່ແມ່ພີ່ນ້ອງໄດ້ຝາກປັດໄຈມາເພື່ອທຳບຸນທີ່ວັດບ້ານລາວນາເນາະ ກໍຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ແລ້ວກະເງິນໄຫຼນອງທອງໄຫຼມາເນາະ ອາຍຸໝັ້ນຂວັນຍືນໝົດສູ່ຜູ້ສູ່ຄົນເດີ. ຂອບບຸນຂອບຄຸນຫຼາຍໆເນາະ ທີ່ສະໜັບສະໜູນເປັນຄ່າເດີນທາງທີມງານມາ ແຕ່ວ່າສຳລັບໂດນນີ້ແມ່ນຕິດໜີ້ໄວ້ຮອບໜ້າກ່ອນເນາະ. ກະສຳລັບຄລິບນີ້ກໍຕ້ອງຂໍຕົວລາໄປກ່ອນ ສະບາຍດີ.